ເຈົ້າ ສະບາຍດີ. ເຈົ້າ ສະບາຍດີ. ຊື່ຫຍັງນໍ? ຊື່ນາງສໍ ມາແຕ່ຫຼວງນ້ຳທາເດີ. ໂອ້ ມາແຕ່ຫຼວງນ້ຳທາພຸ້ນ. ເຈົ້າ ມາໄກເນາະ. ເປັນອາການຫຍັງເຈົ້າ? ໂອ້ ເປັນກະດູກທັບເສັ້ນເນາະ. ໝອນຮອງກະດູກທັບເສັ້ນປະສາດ. ເຈົ້າ. ໄດ້ໄປກວດໄປສ່ອງ? ໄປກວດໄປເຊັກມາຫຼາຍແລ້ວ ແລ້ວກໍດຽວນີ້ກໍເປັນມາໄດ້ຫຼາຍເດືອນແລ້ວເນາະ. ໂອ້ 4-5 ເດືອນນີ້ແລ້ວ. 4-5 ເດືອນ. ເຈົ້າ. ໂອ້ ກໍເຮັດແນວໃດກໍບໍ່ໄຄ. ໄປກວດໄປຮັກສາມາຫຼາຍບ່ອນແລ້ວບໍ່? ຫຼາຍບ່ອນແລ້ວ. ຫຼາຍບ່ອນຍັງບໍ່ດີຂຶ້ນ ບໍ່ດີຂຶ້ນເທື່ອ. ໂອເຄເນາະ. ໄປໄທໄປຫຍັງກໍໄປ ໄປໄທສອງສາມເທື່ອລະ. ເຈົ້າ. ເຂົາສັ່ງໃຫ້ຜ່າຕັດພຸ້ນນະ. ສັ່ງໃຫ້ຜ່າຕັດເນາະ. ໂອເຄເນາະ ຕາມທີ່ໄດ້ຍິນເພິ່ນເວົ້າເນາະ ເພິ່ນເປັນໝອນຮອງກະດູກທັບເສັ້ນປະສາດເນາະ. ແລ້ວຕອນນີ້ອາການເປັນແນວໃດແດ່? ອາການນີ້ກໍເຈັບ ແລ້ວກໍ ເຈັບໃສ? ເຈັບກົ້ນ ເຈັບແອວ ແລ້ວກໍຮາວລົງແຂ້ງລົງຂານີ້ແຫຼະເນາະ ຮອດຕີນ. ເຈັບກົ້ນລົງຂາ ຮອດປາຍຕີນ. ປາຍຕີນແບບນັ້ນ ເພິ່ນແຫຼະ. ມຶນແມ່ນບໍ່? ມຶນ ໄປບໍ່ໄດ້ ຍ່າງບໍ່ໄດ້ເນາະ. ໂອ້ ຄັນນອນນີ້ຢູ່ນີ້ໄຄໜ້ອຍໜຶ່ງ ຄັນວ່າໄປ ຢືນນີ້ປວດແມ່ນບໍ່? ຢືນປວດ. ນັ່ງເດ? ນັ່ງກໍ ຄັນນັ່ງຕ່ຳນີ້ໄດ້. ນັ່ງສູງນີ້ກໍປວດ ເພາະວ່າຍັງຂາໄວ້ເນາະ. ຍ່າງເດ? ຍ່າງນີ້ຍ່າງຫຼາຍກໍບໍ່ໄດ້. ປວດອີກເນາະ. ປວດ ເຄັດແອວນີ້ແຫຼະ ຍ່າງຫຼາຍນັ້ນກໍບໍ່ຊື່. ເຈົ້າ ໂອເຄເນາະ ບັດນີ້ຕາມທີ່ຟັງເພິ່ນເວົ້າແລ້ວກະ ເຮົາຊິທຳການຈັດກະດູກໃຫ້ເພິ່ນ ແລ້ວອາການເພິ່ນຊິດີຂຶ້ນຄືຈັ່ງໃດເນາະ ຕິດຕາມນຳກັນເຈົ້າ. ເກັ່ງເດີ. ເຈັບໄປເບິດແລ້ວກໍມັນຫຼັງແລ້ວເນາະ. ນັ້ນແຫຼະ. ໂອເຄ. ເປັນແນວໃດຫຼັງຈາກຈັດກະດູກໄປແລ້ວ? ກໍຮູ້ສຶກວ່າເນາະ ໄຄຂຶ້ນ ເບົາໂຕເບົາຄິງໄປໜ້ອຍໜຶ່ງເນາະ ຮູ້ສຶກວ່າໄຄ. ແອວທີ່ເຈັບເດ? ແອວທີ່ເຈັບກໍຄືວ່າຮູ້ສຶກວ່າໄຄ. ກັບກົ້ນເດ? ກົ້ນກໍໄຄແລ້ວ. ຍັງແຕ່ວ່າຂໍ້ຕີນຫັ້ນໜ້ອຍໜຶ່ງເນາະ. ຍັງໜ້ອຍໜຶ່ງເນາະ. ດຽວຈັ່ງໃດຊິເບິ່ງໃຫ້ເພີ່ມເນາະ. ເຈົ້າ ເຈົ້າ. ສົມທີ່ໄດ້ມາຢູ່ເນາະ. ເຈົ້າ. ກະນີ້ແຫຼະເນາະ ເພິ່ນເປັນຜູ້ປ່ວຍກ່ຽວກັບເລື່ອງໝອນຮອງກະດູກທັບເສັ້ນປະສາດເນາະ ອາການຂອງເພິ່ນກະໜັກມາຢູ່ເນາະ ຫຼັງຈາກຈັດກະດູກໄປແລ້ວກະດີຂຶ້ນຄືຈັ່ງຊີ້ເນາະ. ໃຜມີບັນຫາແບບເພິ່ນເນາະ ສົນໃຈຢາກຈັດກະດູກເນາະ ສາມາດຈອງຄິວທັກເຂົ້າມາໄດ້ເຈົ້າ. ໂດຍ ຂອບໃຈຫຼາຍໆ.